ເອົາແລ້ວພີ່ນ້ອງ ມາສວນຈະຕຸຈັກ ເມຍຂ້ອຍບໍ່ຢາກກັບຫ້ອງບາດນີ້ ເຮັດຈັ່ງໃດດີ? ນາງບອກວ່າມັນຄືຮົ່ມລື່ນແທ້ວ່າຊະ. ໂອ້ຍ ມາສວນຈະຕຸຈັກຄັ້ງແລກ ຄັ້ງແລກນີ້ຕິດໃຈເລີຍເນາະ. ໂອ້ ເປັນຄັ້ງແລກທີ່ແບບຕິດໃຈເລີຍ ຄືແບບມັນທຳມະຊາດນະເນາະ. ມັນກໍຊິງາມເດ້ພີ່ນ້ອງ ໃນກົກພັນສາບາດນີ້. ອໍ ພີ່ນ້ອງເອີຍ ຄົນແມ່ນແຮງມັກປ່າມັກຫຍັງຢູ່ພີ່ນ້ອງ ມັກທຳມະຊາດຢູ່ແລ້ວຊີ້ນະ. ມາບວກກັບແບບບັນຍາກາດແບບນີ້ ມັນແຮງເຮັດໃຫ້ແບບຄິດຮອດບ້ານເນາະ. ຄິດຮອດແບບບັນຍາກາດຢູ່ບ້ານເຮົາວ່າຊີ້ນະ ແລ້ວກະບັນຍາກາດຢູ່ປ່າຢູ່ຫຍັງ ຄືຢູ່ປ່າຢູ່ຫຍັງແບບຊີ້ ມັນກະເຮັດໃຫ້ເຮົາແບບວ່າ ປ້າ ນີ້ຕົ້ນຫຍັງນີ້? ຕົ້ນພັນສາເດ້ ຕົ້ນພັນສາ. ເອີ ຕົ້ນພັນສາ ນີ້ແຫຼະພີ່ນ້ອງ. ເປົ້າ ຕຣົງແນວນີ້ ຫາເຫັດ ຫາເຫັດ ຫາເຫັດປວກ. ຄັກອີ່ຫຼີ ວ່າມາຄິດຮອດບ້ານແທ້ບັດນີ້. ຫາເຫັດປວກເລີຍເຫຼືອ ໄປພາວິ່ງ. ໂອ້ຍ ນີ້ແຮງຄັກເນາະ. ປ້າ ຈະແມ່ນຄິດຮອດບ້ານລະ ທຳມະຊາດເດ້ພີ່ນ້ອງ. ໂອ້ ທຳມະຊາດຄັກອີ່ຫຼີ. ອັນນີ້ທາງອອກຫັ້ນກໍມີຫະ ໝອກກໍມາອອກກຳລັງກາຍເນາະ ສົດຊື່ນ. ໂອ້ ສຽງນົກສຽງຫຍັງ. ໂອ້ ຕົ້ນໄມ້ ນີ້ແຫຼະພີ່ນ້ອງ ຄືທຳມະຊາດເນາະ. ມັນສົດຊື່ນນະ ພໍເຮົາມາຢູ່ທຳມະຊາດ ມາຢູ່ກັບສິ່ງແວດລ້ອມແບບນີ້ນະ ເຮົາວ່າມັນດີກວ່າຢູ່ໃນຫ້າງໃນຫຍັງເຮົາວ່າພີ່ນ້ອງເອີຍ. ມານີ້ນີ້ເຮົາແບບປອດໂປ່ງ ຄິດ ເຮັດໃຫ້ບໍ່ທຶບນະ ເຮັດໃຫ້ແບບບໍ່ຄິດແບບອັນນັ້ນນະ ຕື້ໆ ແບບຄືເຮົາຢູ່ໃນຫ້ອງເຊົ່າເນາະ ມັນກໍແບບ ມັນແບບຢູ່ຫ້ອງສີ່ຫຼ່ຽມອະ ພໍເຮົາອອກມາແບບໂລ່ງໆ ຈັ່ງຊີ້ ມັນກໍເປັນອີກແບບໜຶ່ງພີ່ນ້ອງ. ຢາກໃຫ້ເບິ່ງ 360 ອົງສານີ້ພີ່ນ້ອງ ໃນບັນຍາກາດສວນຈະຕຸຈັກ. ໂອ້ ກວ້າງແຮງພີ່ນ້ອງ. ໂອ້ ພີ່ນ້ອງເອີຍ ໄປ ໄປຫ້ອງນ້ຳ ໄປພຸ້ນ ຫ້ອງນ້ຳ. ເອີຍ ປາດໂທ້ ຊິມາຄືນທຳມະຊາດນະບໍ່ອັນນີ້ ຮະ? ຫຶ? ວ້າຍ ຄືມາຊຶມບາດນີ້ ຊິປ່ອຍໃຫ້ຢູ່ນີ້ແຫຼະ ບໍ່ໃຫ້ເມືອຫ້ອງແລ້ວ. ໄປຫ້ອງນ້ຳ ໄປພຸ້ນ ໄປຫ້ອງນ້ຳຫະ ໄປ ໄປ. ຖ່າຍຮູບຍັງນີ້? ຖ່າຍແລ້ວ. ເມຍກໍຕິດໃຈທຳມະຊາດບາດນີ້ພີ່ນ້ອງ. ໂອ້ຍ ຢາກໄດ້ເດີ່ນກວ້າງສ່ຳນີ້ເດ້ເນາະ. ໂອ້ ເປັນເດີ່ນກວ້າງສ່ຳນີ້ ຄັນເປັນໃນເມືອງແບບຊີ້ນີ້ ຢ່າບອກເລີຍວ່າມູນຄ່ານີ້ບໍ່ຮູ້ວ່າຊິເທົ່າໃດ ເງິນນັບບໍ່ໄດ້ດອກ. ເອີ ຄືຊິແພງແຮງ. ໄປ ໄປຫ້ອງນ້ຳພຸ້ນ ໄປ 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 ໄປຫ້ອງນ້ຳຢູ່ພຸ້ນ. ໄປ ໄປຫ້ອງນ້ຳກ່ອນພີ່ນ້ອງ. ໂອ້ ມື້ນີ້ບັນຍາກາດເປັນໃຈໃຫ້ອີ່ຫຼີ ມັນຄຶ້ມໆ ອະ. ມີຕຽງຕົງກາງນີ້ ມີຕຽງຕົງກາງແລ້ວກໍນອນເນາະ. ຄັກ.